ສະຫວັດດີຄັບ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ມື້ນີ້ມາພົບມາພໍ້ກັບບ່າວຍອດພີ່ນ້ອງ ແລະ ກັບບ່າວສະໄໝ. ສະຫວັດດີຄັບ ບ່າວສະໄໝຄັບ. ຄັບຜົມ ສະຫວັດດີ FC ອ້າຍຍອດທຸກຄົນເດີຄັບເດີ. ມື້ນີ້ມີເລື່ອງຢາກຈະມາຖາມບ່າວສະໄໝ ເພາະວ່າໄດ້ຍິນຂ່າວວ່າບ່າວສະໄໝນີ້ຕ້ອງຈ່າຍເງິນໃຫ້ກອງຫຼອນທຸກປີ. ທຸກປີ. ໂອ້ ເປັນຫຍັງຈຶ່ງຈ່າຍບ່າວສະໄໝ? ກໍເພິ່ນເກັບແຕ່ລະຄອບຄົວເນາະ, ເພິ່ນວ່າເກັບ ຜູ້ໃດມາກຸງເທບນີ້ ມາປະເທດໄທນີ້ ຕ້ອງເສຍຄົນໜຶ່ງຕໍ່ປີ ປີລະ 500. ເສຍທຸກຄົນ? ແມ່ນ. ໂອ້ ບ່າວສະໄໝນີ້ກໍເສຍ 500. ແມ່ນ ເສຍ 500. ບາດນີ້ຄອບຄົວບ່າວສະໄໝມາສາມຄົນກໍເສຍ 1,500 1,500 ຕໍ່ປີ. ປີລະ 1,500 ບາດເນາະ. 5 ປີຈັກພັນບັດນີ້? ປະມານ 5 ປີກໍ 7,500. 7,500. ໂອ້ ພີ່ນ້ອງເນາະ ຄືຕ້ອງເສຍເນາະ ຕ້ອງເສຍ. ແຕ່ບ້ານບ່າວຍອດບໍ່ໄດ້ເສຍນະ ແຕ່ວ່າບ້ານບ່າວສະໄໝເສຍ ເກັບເງິນ. ແລ້ວຖ້າຫາກວ່າບໍ່ໃຫ້ເດ້ຊະ ບ່າວສະໄໝ ສົມມຸດວ່າເຮົາບໍ່ໃຫ້ເພິ່ນ ບໍ່ໃຫ້ ບໍ່ໃຫ້ກໍບໍ່ໄດ້ ເຂົາກໍໄປຖາມເອົາຢູ່ເຮືອນ. ອໍ ໄປຂົ່ມຂູ່ບໍ່ ໄປຖາມ ຫຼືວ່າ? ກໍຊິແບບວ່າ ເຈົ້າຕ້ອງໄດ້ເສຍແບບນີ້ນະ ຄັນເຈົ້າມາເຮັດງານຢູ່ປະເທດໄທ. ອໍ ມາທຳງານໃນປະເທດໄທຕ້ອງໄດ້ເສຍ. ແມ່ນ. ຄັນບໍ່ເສຍນີ້ຊິເຮັດແນວໃດ ເພິ່ນຊິຈັບບໍ່? ກໍເພິ່ນກໍຊິຈັບຄືວ່າແຫຼະ. ເພິ່ນກໍຊິເວົ້າ ເພິ່ນກໍຊິເວົ້າແບບໄປເວົ້າໃສ່ພໍ່ແມ່ເຮົາແບບນີ້ນະ. ອໍ ເຮັດໃຫ້ເຮົາຢ້ານກົວເນາະ ເພາະວ່າເຮົາກໍບໍ່ໄດ້ຮຽນໜັງສືນະ. ແມ່ນ ແບບວ່າເພິ່ນ ເຮົາກໍບໍ່ໄດ້ຮຽນ ເພາະວ່າບັດນີ້ເຮົາວ່າເຮົາກໍບໍ່ຮູ້ກົດໝາຍ ເພາະວ່າໝູ່ເວົ້າເຮົາກໍຢ້ານເນາະ ກໍເລີຍຕ້ອງໄດ້ເສຍ. ບັດນີ້ເສຍທຸກຄົນເລີຍຢູ່ໃນໝູ່ບ້ານນະ? ເສຍທຸກຄົນ. ອໍ ມີຫຼາຍບໍ່? ປະມານ ໄລ່ໄປເບິດກໍ 200 ຫຼັງຄາເຮືອນແຫຼະຢູ່ຫັ້ນ. 200 ຫຼັງຄາເຮືອນເນາະ ພີ່ນ້ອງເນາະ 200 ຫຼັງຄາເຮືອນທີ່ເກັບເງິນເນາະ. ແມ່ນ. ໃຫ້ຜູ້ໃຫຍ່ບ້ານກອງຫຼອນ ຜູ້ໃຫຍ່ບ້ານບໍ່ຄືກອງຫຼອນໂດຍສະເພາະເລີຍ? ມັນກໍຊິລວມກັນນີ້ນະ. ອໍ ລວມກັນເລີຍເນາະ ກໍຄື ແຕ່ບໍ່ຮູ້ວ່າເງິນນະ ເຂົາເອົາໄປເຮັດຫຍັງບໍ່ຮູ້. ເອົາໄປເຮັດຫົນທາງຢູ່ບ້ານບໍ່ແມ່ນບໍ່? ຊິເຮັດມາແຕ່ໃສ ຫົນທາງບໍ່ໄດ້ເຮັດ. ປູຄອນກຣີດແລ້ວແມ່ນນະ? ມີແຕ່ຂີ້ຕົມຫັ້ນແຫຼະຢູ່ຫັ້ນຢູ່ນີ້. ໂອ້ ຄືໃນມຸມມອງບ່າວສະໄໝນີ້ ເງິນອັນນີ້ນີ້ເພິ່ນເອົາໄປໃສ ບ່າວສະໄໝ? ບໍ່ຮູ້ວ່າເພິ່ນເອົາໄປເຮັດຫຍັງ. ເອົາໄປຫາຜູ້ສາວນ້ອຍບໍ່? ກໍຊິມີສ່ວນ ຫຼືວ່າໄປມີໜ້າມີຕານະເນາະ ຄົນມີເງິນເນາະ ໄປຫາເກັບເງິນນຳເຂົາແບບນີ້ນະ. ກໍໄປ ເຂົ້າໄປໃນເມືອງກໍມີໜ້າມີຕາແລ້ວເນາະ. ໂອ້ ເປັນເຈົ້າເປັນນາຍເດ້. ຄືເພິ່ນນີ້ມາເກັບເງິນນຳລູກບ້ານເນາະ. ແມ່ນ. ທີ່ມາທຳງານໄທນີ້ ຫົວຄົນເນາະ ຫຼືວ່າບຸກຄົນໜຶ່ງ ໜຶ່ງ ບໍ່ແມ່ນ 500 ບາດເນາະ. ຄືບ່າວສະໄໝກໍເສຍໄປ 1,500 ບາດຕໍ່ປີເນາະ ພີ່ນ້ອງເນາະ. ແມ່ນ. ບັດນີ້ມັນຈັກຄົນບ່າວສະໄໝເນາະ ທີ່ມາທຳງານໄທນີ້? ແມ່ນ. ຫຼາຍຮ້ອຍຄົນເນາະບ່າວສະໄໝ. ຫຼາຍຮ້ອຍຢູ່ ແລະສຳລັບໃນໝູ່ບ້ານບ່າວສະໄໝກໍຫຼາຍຫຼັງຄາເຮືອນພຸ້ນແຫຼະ ເກືອບເບິດໃນໝູ່ບ້ານນະ. ໂອ້ ໄວລຸ້ນນະ ບໍ່ຕ່ຳກວ່າ 500-600 ຄົນເນາະ. ແມ່ນ. ໂອ້ ປີ ຄອບຄົວລະສອງຄົນ ສາມຄົນແບບນີ້ມາ ປີໜຶ່ງກໍໄດ້ຫຼາຍແສນບາດແລ້ວເນາະ. ໄດ້ຫຼາຍແສນບາດ ແຕ່ວ່າບໍ່ຮູ້ວ່າເງິນສ່ວນນັ້ນນະ ຈັກເອົາໄປເຮັດຫຍັງ. ໂອ້ ຄັນວ່າໄປສ້າງຖະໜົນ ໄປພັດທະນາບ້ານ ກໍບໍ່ເຫັນສ້າງ. ຖະໜົນຍັງດິນແດງຄືເກົ່າ. ຖະໜົນຍັງດິນແດງຄືເກົ່າ ຂີ້ງົວຂີ້ຄວາຍເຕັມຢູ່ຕາມຖະໜົນນະ. ອ້າວ ເພິ່ນບໍ່ໄດ້ຜູກບໍ່? ບໍ່ໄດ້ ປ່ອຍທຳມະຊາດເລີຍເດ້. ອໍ ງົວຢູ່ ຄືຈະປ່ອຍຕາມທຳມະຊາດເລີຍ. ມີແຕ່ຍາມເຊົ້າປ່ອຍ ຍາມແລງເອົາເຂົ້າຄອກ. ປ່ອຍອອກຈາກຄອກແລ້ວມັນຢາກໄປໃສກໍເລື່ອງຂອງມັນ. ອໍ ແລ້ວໃຫ້ມາເອງ. ໃຫ້ມາເອງ. ອໍ ຄືລ້ຽງກໍລ້ຽງແບບນັ້ນເນາະ. ແມ່ນ. ກໍຍັງເປື້ອນຢູ່ ແລ້ວກໍບໍ່ມີຄອນກຣີດເນາະ. ບໍ່ມີຄອນກຣີດ. ໃນວັດໄດ້ມີບໍ່? ໃນວັດມີ ໃນວັດ. ອໍ ພີ່ນ້ອງ ແບບບ້ານບ່າວຍອດເລີຍ ບ້ານບ່າວຍອດກໍເປັນດິນແດງນະ. ແມ່ນ. ຫຼາຍຄົນວ່າ ບ້ານບ່າວຍອດມີຊິ ຜົມໄດ້ໄປເຫັນຢູ່ ເຂົາວ່າ. ອໍ ເຫັນທີ່ໄຫນອະ? ໃນວັດ ເຂົາວ່າ ມີແຄ່ໃນວັດ ຕົງທີ່ເຈົ້າອາວາດເດີນ ທາງເຂົ້າວັດ. ເອີ ທາງເຂົ້າວັດ ຄືແບບວ່າ ເລີ່ມຕັ້ງແຕ່ປະຕູໂຂງເຂົ້າໄປຫັ້ນ ມີ. ອັນນີ້ເງິນເກັບຕ່າງຫາກບໍ່ໂຕນີ້ ທີ່ມາສ້າງນີ້ ຫຼືວ່າເງິນລວມວັດ ຫຼືບໍ່? ອັນນີ້ກໍຄື ກໍຊິແມ່ນເງິນລວມວັດ. ອໍ ອັນນີ້ບໍ່ໄດ້ແມ່ນເງິນກອງ ແລ້ວແຕ່ແບບວ່າ ສົມມຸດເຮົາໄປສັດທາເນາະ ເທົ່ານັ້ນເທົ່ານີ້ ເທົ່ານີ້ ເພິ່ນກໍຊິເກັບ ເກັບ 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 ລວມ ລວມກັນ ແລ້ວຈັ່ງມາເຮັດຖະໜົນບັດນີ້ ມາປູຄອນກຣີດຢູ່ສຳລັບໃນວັດນັ້ນເດ້. ອໍ ແຕ່ວ່າເງິນທີ່ຮ່ວງ 500 ນີ້ຄືບໍ່ຮູ້. ບໍ່ຮູ້ວ່າຈັກໄປໃສ. ໄມ່ຮູ້ວ່າໄປທາງໄຫນເນາະ. ເພາະວ່າເກັບນີ້ ເພາະວ່າຖ້າຫາກວ່າຂັ້ນເທິງເນາະ ເພິ່ນບອກມາວ່າເກັບເນາະ ຫຼືວ່າລັດຖະບານເພິ່ນບອກມາເກັບ ທຸກໝູ່ບ້ານຕ້ອງເກັບເນາະ. ແຕ່ວ່ານີ້ບ້ານບ່າວຍອດບໍ່ໄດ້ເກັບເດ້. ອັນນີ້ມັນບໍ່ກ່ຽວ ເພາະວ່າມັນບໍ່ກ່ຽວກັບແບບວ່າທາງຜູ້ໃຫຍ່ເພິ່ນເນາະ ຜູ້ໃຫຍ່ເພິ່ນຫັ້ນນະ ຫຼືວ່າຄົນໃນໝູ່ບ້ານນະກິນກັນເອງບໍ່ ຫຼືວ່າຜູ້ໃຫຍ່ບ້ານນະກິນເອງກັບກອງຫຼອນນະກິນເອງ. ແຕ່ຜູ້ມາເກັບນັ້ນກໍຄືກອງຫຼອນເນາະ. ແມ່ນ ກອງຫຼອນວ່າມາເກັບຈາກພໍ່ບ້ານໃຫ້ມາເກັບ. ອໍ ບັດນີ້ກໍສົ່ງຕົງຈາກຜູ້ໃຫຍ່ບ້ານຕໍ່. ແມ່ນ ແຕ່ບັດນີ້ເງິນສ່ວນທີ່ວ່າເຂົາເກັບມາຫັ້ນ ຈັກເຂົາໄປເຮັດຫຍັງ? ໄອ້ທີ່ເກັບໄປເນາະ. ແມ່ນ. ຫົວລະ 500 500 ແຕ່ລະປີ. ເກັບທຸກປີ ຊຸມື້ນີ້ກໍຍັງເກັບຢູ່ເນາະ. ຍັງເກັບຢູ່ ບ້ານບ່າວສະໝາຍຍັງເກັບ. ນັ້ນແຫຼະພີ່ນ້ອງ ບໍ່ຄືກັນເດ້ເນາະ ຢູ່ຄົນລາວຄືກັນ ຄືບ່າວຍອດ ບ້ານບ່າວຍອດບໍ່ໄດ້ເກັບພີ່ນ້ອງ. ມີໂຄງການທີ່ວ່າຈະເກັບເນາະ ແຕ່ວ່າຄືທາງບ້ານບ່າວຍອດຫັ້ນບໍ່ພ້ອມ ກໍເລີຍບໍ່ໄດ້ເກັບ ແຕ່ບ້ານບ່າວສະໝາຍເກັບມາ 5 ປີແລ້ວເນາະ. ແມ່ນ. ຊຸມື້ນີ້ກໍສິ້ນປີບໍ ຫຼືວ່າເພິ່ນເອົາຊ່ວງໃດ? ສິ້ນປີ. ສິ້ນປີກໍຄືເພິ່ນໄປເກັບເລີຍ. ແມ່ນ. ອັນນີ້ບໍ່ແມ່ນສ້າງເລື່ອງນະ. ບໍ່ໄດ້ສ້າງເລື່ອງແຫຼະ. ສົມມຸດວ່າເພິ່ນມາເຫັນນີ້ ເພິ່ນຊິບໍ່ຮ້າຍບ່າວສະໝາຍ ບ່າວສະໝາຍມາເວົ້າແບບນີ້. ເອົາ ຮ້າຍກໍຮ້າຍແມ້ ຮ້າຍກໍເຮົາເສຍອີ່ຫຼີເນາະ. ເອີ ເຮົາເສຍໃຫ້ເຈົ້າອີ່ຫຼີ. ເອີ ເຮົາເສຍອີ່ຫຼີ. ອັນນີ້ຄັນເຈົ້າຮ້າຍຂ້ອຍ ຂ້ອຍກໍຮ້າຍເຈົ້າຄືນແຫຼະ ອັນນີ້. ເຈົ້າເກັບໄປໃສເນາະ? ເອີ ເຈົ້າເກັບເງິນສ່ວນທີ່ວ່າຂ້ອຍເສຍໄປຫັ້ນ ເຈົ້າເອົາໄປໃສ? ເອົາໄປຫຍັງ? ເອົາໄປສ້າງຫຍັງເນາະ? ເອີ ເອົາໄປສ້າງຫຍັງ ໄດ້ຫຍັງຂຶ້ນມາ? ຖະໜົນຫົນທາງຍັງຢູ່ຄືເກົ່າ. ຖ້າຫາກວ່າເອົາໄປແລ້ວເນາະ ມີປະໂຫຍດ ເອົາໄປສ້າງຖະໜົນໝູ່ບ້ານບໍ່ເນາະ? ແມ່ນ. ຄືຖະໜົນທີ່ມີຄອນກຣີດຈຸດດຽວໃນບ້ານຢູ່ໃສນະ? ຢູ່ແຕ່ໃນວັດນັ້ນແຫຼະ. ຢູ່ແຕ່ໃນວັດເນາະ. ສົມມຸດມີຜ້າປ່ານີ້ ມາຜ້າປ່າມາ ສົມມຸດຜ້າປ່າມາແຕ່ບ້ານ ຢາກເຮັດນັ້ນເຮັດນີ້ ເຮັດປະຕູໂຂງ ເຈົ້າເອົາຊອງມາ ຂ້ອຍກໍຊ່ອຍ. ອໍ. ເອີ ເຈົ້າເອົາຊອງເຮັດຢູ່ບ້ານ ຊອງມາຮອດຂ້ອຍຢູ່ກຸງເທບອີກ ຂ້ອຍກໍຍັງໃສ່ຊອງເດ້. ອໍ ຄືບ່າວສະໝາຍນີ້ ຕໍ່ໃຫ້ຊິຢູ່ກຸງເທບເນາະ ຫຼືວ່າຢູ່ບ້ານ ຖ້າຫາກວ່າມີຊອງ ຫຼືວ່າມີຊື່ທ້າວສົມໝາຍເນາະ. ແມ່ນ. ບ່າວສະໝາຍກໍຈະໂອນເງິນໄປໃຫ້ເລີຍ. ແມ່ນ ມີຮອດຊອງພ້ອມ ມາຮອດພີ້ ຊອງຜ້າປ່າ ຊອງຫຍັງນີ້. ເອີ. ແລ້ວແຕ່ເຮົາຊິເປັນກຳມະການບໍ່ ເປັນຮອງກຳມະການບໍ່ ຫຼືວ່າຊິເປັນປະທານໃຫຍ່ນຳເຂົາແດ່ບໍ່ ປະມານນີ້. ແມ່ນໃຜຊິເປັນປະທານໃຫຍ່? ອ້າວ ກໍປະທານໃຫຍ່ກໍປະມານ 1,000 ແບບນີ້ນະ. ອໍ ຄືຄວາມໃນໃຈບ່າວສົມໝາຍເນາະ ເຖິງຊິແມ່ນວ່າຢູ່ພີ້ເນາະ ກໍສາມາດຊ່ອຍໄດ້ເນາະ ບ່າວສົມໝາຍເນາະ. ແມ່ນ ຊ່ອຍໄດ້. ຖ້າຫາກວ່າ ຄັນແນວເຮົາຮູ້ວ່າເຂົາໄປເຮັດຫຍັງແບບນີ້ນະ. ອໍ ຄືເງິນຫ່ວງທີ່ວ່າເກັບ 500 ນີ້. ແມ່ນ. ເອົາໄປໃຊ້ຈ່າຍຫຍັງແດ່. ແມ່ນ. ກໍຈະແບບວ່າໃຫ້ເລີຍນະ ວ່າຊັ້ນຊະ. ໃຫ້ເລີຍ ເຮົາບໍ່ໄດ້ເສຍດາຍ ເຮົາບໍ່ໄດ້ວ່າ ເຮົາເຮັດ ເຮົາກໍເຮັດບຸນເນາະ. ເອີ ທຳບຸນທຳທານເນາະ ແລ້ວກໍສ້າງສາພັດທະນາບ້ານເມືອງເຮົາເນາະ. ແມ່ນ. ໃຫ້ມັນດີຂຶ້ນ. ແນ່ນອນວ່າທຸກຄົນກໍບໍ່ໄດ້ຄັດຄ້ານ ແຕ່ວ່າສິ່ງທີ່ເຮົາອອກມາເວົ້າໃນມື້ນີ້ຄືວ່າເອົາໄປທຳອະໄລເນາະ. ແມ່ນ. ເກັບເພື່ອອະໄລ? ເອີ ຄືເຮົາບໍ່ຮູ້ວ່າເອົາໄປໃສແບບນີ້ນະ. ຖ້າເຮົາຢາກຮູ້ວ່າຊັ້ນຊະເນາະ ຖ້າຫາກວ່າຜູ້ໃຫຍ່ບ້ານເນາະ ເຂົ້າມາເຫັນຄລິບນີ້ເນາະ ບ່າວສະໝາຍເພິ່ນກໍເວົ້າໃນມຸມ ໃນມຸມຂອງເຮົານະ ມຸມຂອງເພິ່ນເນາະ ວ່າເກັບໄປຫຍັງ ເພາະວ່າເພິ່ນເສຍທຸກປີ. ອັນນີ້ບໍ່ໄດ້ສ້າງເລື່ອງ ບໍ່ໄດ້ແມ່ນຄອນເທັນເນາະ. ບໍ່ແມ່ນຄອນເທັນ ແລ້ວກໍບໍ່ໄດ້ສ້າງເລື່ອງເນາະ. ອັນນີ້ຄືວ່າຈາກປາກຈິງໆ ຈາກຄົນທີ່ເສຍຈິງໆນະ. ປີລະ 1,500 ບາດເນາະ. ແມ່ນ. ສາມຄົນ ຄົນລະ 500 ບາດ. ແມ່ນ. ບ່າວສະໝາຍ ເພາະວ່າມີສາມຄົນທີ່ມາທຳງານກໍເສຍເບິດສູ່ຄົນເນາະ ພີ່ນ້ອງເນາະ. ແມ່ນ. ນີ້ຄືທາງບ່າວສະໝາຍເພິ່ນໄດ້ຢືນຢັນມາເນາະ ພີ່ນ້ອງ. ອັນນີ້ກໍເປັນຂໍ້ມູນຈິງເນາະ. ຂໍ້ມູນຈິງ ຈາກໝູ່ບ້ານເລີຍເນາະ. ຈາກໝູ່ບ້ານເລີຍ. ກໍຄືເກັບມາເສຍມາຕະຫຼອດ. ຄືຖ້າຫາກວ່າເຮົາບໍ່ຢູ່ ກໍທາງບ້ານໂທມາແມ່ນບໍ່? ແມ່ນ. ສິ້ນປີມາເຂົາກໍຊິໂທມາ ກໍຝາກເງິນເມືອໃຫ້ເຂົາ ເຂົາກໍມາເກັບ. ແບບວ່າກອງຫຼອນມາເປັນຜູ້ເກັບເນາະ. ແມ່ນ. ກອງຫຼອນມາເປັນຜູ້ເກັບນຳ ຢູ່ນຳໝູ່ບ້ານ ເຂົາກໍຈະມີໜັງສືເຂົ້າມາເລີຍ. ອໍ ຕ້ອງມີໜັງສືບໍ່? ປຶ້ມໃຫຍ່ໆເຂົ້າມາແລ້ວມາ ແຕ່ລະຄອບຄົວນີ້ນະ ໄປກຸງເທບຈັກຄົນ ຈັກຄົນ. ອໍ ຕ້ອງເຂົາມີເອກະສານມາຄົບແນ່. ແມ່ນ. ອໍ ຢ້ານແລ້ວບັດນີ້ເນາະ. ໃຜບໍ່ຢ້ານເນາະ ມີປຶ້ມມັນຫົວໃຫຍ່ໆຫັ້ນນະມາ. ເອີ ສະໝຸດໃຫຍ່ໆມາ ມາເປີດປຶບ ເບິ່ງປຶບ ສະໝຸດໃຫຍ່ໆບັດນີ້ເນາະ. ແມ່ນ ເປີດສະໝຸດໃຫຍ່ໆມາປຶບ ເອີ ທ້າວສົມໝາຍໄປເຮັດງານຢູ່ປະເທດໄທເດີ 500 ບາດຕໍ່ປີ. ທ້າວເຈີຍ ເອີ ມີທ້າວເຈີຍອີກ. ແມ່ນ ເຈີຍກໍຄືອ້າຍຂ້ອຍນີ້ເນາະ. ອໍ ຢູ່ເຮັດງານຢູ່ປະເທດໄທຄືກັນ 500 ບາດຕໍ່ປີ. ເອີ ແລ້ວນາງອີກບັດນີ້ ນາງເປະບັດນີ້. ເອີ ນາງເປະມາເຮັດງານຢູ່ປະເທດໄທນີ້ ກໍຕ້ອງໄດ້ເສຍ 500 ບາດຕໍ່ປີ. ອໍ ຄືເພິ່ນມີລິດ ແລ້ວບັດນີ້ ແມ່ນ ຈັກຄົນມາເກັບ ຫຼືເພິ່ນມາຜູ້ດຽວ? ມາປະມານຄົນໜຶ່ງສອງຄົນນີ້. ບໍ່ໄດ້ມາຂົ່ມ ບໍ່ໄດ້ມີອາວຸດມາຫຍັງມາບໍ່? ບໍ່ ບໍ່ໄດ້ມີອາວຸດມາ. ກໍຄືຮູ້ລາຍລະອຽດແລ້ວ. ແມ່ນ. ເນາະ ຄືເຈົ້າຕ້ອງໄດ້ເສຍຕາມນີ້. ແມ່ນ. ອໍ ພີ່ນ້ອງເນາະ ນີ້ ເພິ່ນບໍ່ໄດ້ຖືອາວຸດຫຍັງມາຂົ່ມຂູ່ວ່າ ເອີ ເຮົາຕ້ອງເສຍເທົ່ານັ້ນເທົ່ານີ້. ເພາະວ່າເຮົາຕ້ອງໄດ້ເສຍຢູ່ແລ້ວ. ເພາະວ່າເຮົາຕ້ອງໄດ້ເສຍຢູ່ແລ້ວ ແຕ່ລະຄອບຄົວເຂົາຊິໄປເກັບໄດ້ແຕ່ສິ້ນປີມາປຶບ. ໂອ້ຍ ພີ່ນ້ອງເນາະ ນີ້ຄືໝູ່ບ້ານຂອງບ່າວສົມໝາຍ ພີ່ນ້ອງ ທີ່ມີກອງຫຼອນເນາະ ເຈົ້າໜ້າທີ່ບ້ານທີ່ມາຄອຍເກັບເງິນເນາະ ປີລະ 1,500 ບາດ ສະເພາະຄອບຄົວບ່າວສົມໝາຍເນາະ. ແມ່ນ. ລາວກໍໄດ້ເສຍ 500 ບາດ ເພາະວ່າລາວມາຫົວຄົນໜຶ່ງຫັ້ນນະພີ່ນ້ອງ 500 ບາດເນາະ ຄືເພິ່ນໄດ້ເສຍ 1,500 ບາດ ມາສາມຄົນພີ່ນ້ອງ. ເອົາ ກໍສຳລັບຄລິບນີ້ເນາະ ບ່າວຍອດກໍຂອບຄຸນທາງບ່າວສົມໝາຍທີ່ມາໃຫ້ຄວາມຮູ້ນະຕົງນີ້ນະ ແລ້ວກໍເປັນປະສົບການນະ ເປັນປະສົບການໜຶ່ງທີ່ເພິ່ນໄດ້ເຈີວ່າຊັ້ນຊະ ທີ່ມີໂອກາດໄດ້ເສຍເງິນຈາກການມາທຳງານໃນປະເທດໄທ. ກ່ອນອື່ນກ່ອນໃດ ຂໍກາບກ່າວພີ່ນ້ອງວ່າ ສະຫວັດດີຄັບ.